ໃນວັນທີ 8 ກຸມພາ 2026 ການນຳກອງບັນຊາການທະຫານແຂວງບໍລິຄຳໄຊ ໄດ້ຈັດພິທີຕ້ອນຮັບຂະບວນເຄື່ອນຍ້າຍອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມ ທີ່ເຄື່ອນຍ້າຍມາແຕ່ເມືອງວຽງທອງ ເຂົ້າໄວ້ຢູ່ຫໍບູຊາອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ປະຈຳແຂວງບໍລິຄຳໄຊ ໂດຍການເຂົ້າຮ່ວມຂອງສະຫາຍ ພົນຈັດຕະວາ ຄຳແພນ ວິລືທຳ ຄະນະປະຈຳພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ ພ້ອມດ້ວຍຄະນະ ແລະ ພະນັກງານຫຼັກແຫຼ່ງໃນອົງການຫ້າຫ້ອງ ໄດ້ຢືນຕ້ອນຮັບຢູ່ສອງຟາກທາງເຂົ້າຫໍອັດຖິຢ່າງສົມກຽດ. ໃນໂອກາດນີ້, ການນຳກອງບັນຊາການທະຫານແຂວງ ພ້ອມດ້ວຍຄະນະພະນັກງານຫຼັກແຫຼ່ງອົງການຫ້າຫ້ອງ ຍັງໄດ້ຈຸດທູບບູຊາໄວ້ອາໄລເຖິງດວງວິນຍານທະຫານອາສາສະໝັກຊ່ຽວຊານ ທີ່ເສຍສະຫຼະຊີວິດຢູ່ລາວ ກໍຄືແຂວງບໍລິຄຳໄຊໃນປາງສົງຄາມ ເພື່ອລະນຶກເຖິງຄຸນງາມຄວາມດີຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດຕໍ່ສູ້ກູ້ຊາດໃນສະໄໝສົງຄາມ.